ພວກເຈົ້າໄປໃສມາໃສ ບໍ່ຄືຮັກກະລ່ອນຄອນກະຕ່າ ຂົນເຄື່ອງຂອງມາແຫ່ແຫງແຂງປາກ. ພວກເຈົ້ານີ້ບໍ່ແມ່ນພວກຂີ້ປຸ້ນ ບໍ່ແມ່ນພວກຂີ້ຂະໂມຍ ຈັ່ງມາຮ້ອງໂຮຍໆ ມາແຕ່ໄກແທ້. ໂອ້ ຂີ້ຂະໂມຍບໍ່ໄດ້ມາແບບນີ້ ມີສຽງປີ ສຽງແຄນ ສຽງຊໍ ວ່າຊິມາຂໍຢູ່ນຳເຮືອນເຈົ້າ ໄດ້ຍິນວ່າເຈົ້າມີເຮືອນຫຼັງງາມ ຈຶ່ງໄດ້ມາຖາມເຈົ້າແດ່ຈັກໜ້ອຍ ວ່າຫຼານຊາຍຂ້ອຍລາວຢາກມີເຮືອນ ຈຶ່ງໄດ້ມາເຕືອນ ຈຶ່ງໄດ້ມາບອກເລົ່າ. ວ້າ ພວກເຈົ້າຊະມາຄືເວົ້າງ່າຍແທ້. ເຮືອນຂອງຂ້ອຍນີ້ສ້າງມາເບິດເງິນເປັນຫຼາຍຕື້ ພວກເຈົ້າຊິມາຢູ່ຊື່ໆ ຫຼືເຈົ້າຊິມາເຊົ່າ? ຂ້ອຍບໍ່ມາເຊົ່າ ຊິມາຢູ່ຟຣີໆ ຊິເອົາຂອງດີໆ ເທິງຫາມເທິງຫາບ ຊິມາເກັບມາກອງ ຊິຫາບເອົາເງິນເອົາທອງມາໃຫ້ຫຼາຍກວ່າເກົ່າ. ໂອ້ ວ່າຊັ້ນບໍພວກຂ້າ? ຄັນວ່າຊັ້ນ ພວກເຈົ້າເປັນຫຍັງຈັ່ງເວີນວົນວຽນອອກ ຫາບກະລ່ອນຄອນກະຕ່າ ຂົນເຄື່ອງຂອງມາມືດຟ້າມາແທ້ ຕັ້ງແຕ່ໃສ? ພວກຂ້ານ້ອຍມາແຕ່ເມືອງໝັ້ນຄຳທອງ ໂດຍໃຈປະສົງສ້າງ ເດີນທາງມາແວ່ພວກພໍ່ແມ່ພີ່ນ້ອງລຸງປ້າກຳລັງມາ. ພວກຂ້ານ້ອຍມາແຕ່ເມືອງໝັ້ນຄຳທອງ ເຂດແດນອຸດົມສົມບູນ ໃນອະດີດຕະການກ່ອນພຸ້ນບໍ່ມີແລ້ວຊິທຸກຈົນ. ເຫດທີ່ມາມື້ນີ້ໄດ້ຍິນເພິ່ນຊາວເວົ້າວ່າ ພະເຈົ້າກໍແຜ່ນດິນ ວ່າພະຍາອິນກໍແມ່ນ້ຳ ນາງນ້ອຍເມຂະລາ ວ່າລູກຫຼານຢູ່ທາງພີ້ໄດ້ປຸກເຄຫາຫ້ອງເຮືອນສູງຫຼັງໃຫຍ່ ເກີດມີຄວາມເຫຼື້ອມໃສວ່າຊິມາຄ້ຳມາຄູນໃຫ້ກັບກຸ່ມຊຸ່ມເຢັນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ບໍ່ໃຫ້ອຶດ ບໍ່ໃຫ້ຢາກ ບໍ່ໃຫ້ທຸກ ບໍ່ໃຫ້ຍາກ ບໍ່ໃຫ້ຂາດໃຫ້ເຂີນຈັກຢ່າງຈັກແນວ ວ່າຊັ້ນດອກ. ໂອ້ ວ່າຊັ້ນບໍ? ຄັນຊິມາປູກຝັງເຮືອນຊານບ້ານລູກ ວ່າທຸກຍາກໄຮ້ ຂ້າພະເຈົ້າຈັ່ງຊິກ່າວຖາມ ກ່ອນເຈົ້າຊິຂຶ້ນຢູ່ບ້ານເຮືອນໃຫຍ່ຫຼັງງາມ ຂ້ອຍຊິຖາມຄຳຄວນ ຈົນວ່າເຈົ້າຈະມາດຽວນີ້ ຖາມຄຳທີລະນີ້ ໃຫ້ເຈົ້າຂະຫຍາຍຄຳອອກ ໃຫ້ເຈົ້າບອກຊື່ບ້ານເຮືອນນີ້ແມ່ນຊື່ຫຍັງ ທັງເສົາຕັ້ງ ທັງກອງໝໍ້ ທັງຊວນລົມ ທັງເສົາກົມ ແລະ ເສົາກາງ ທັງປະຕູໜ້າຕ່າງນັ້ນແມ່ນຊື່ຫຍັງກັນແທ້? ໃຫ້ເຈົ້າແປອອກມາໃຫ້ໄດ້ຕາມຕຳລາ ໝໍດູໃຫ້ມັນຂອງ ຖ້າເຈົ້າແປບໍ່ອອກ ຖ້າເຈົ້າບອກບໍ່ໄດ້ ໃຫ້ຄືນບ້ານເກົ່າຫຼັງເຈົ້າເດີ ໄປ ໄປ ໄປ. ໂອ້ ຢາກຮູ້ຈັກວ່າເຮືອນຫຼັງນີ້ຊື່ວ່າຈັ່ງໃດ ວ່າດີ ຟັງເດີພີ່ນ້ອງເດີ ເວົ້າສູ່ຟັງ. ເຮືອນຫຼັງນີ້ນີ້ ເສົາຕົ້ນທີໜຶ່ງຊື່ວ່າພິທັກພົມນາງາມ, ເສົາຕົ້ນທີສອງຊື່ວ່ານາງເມືອງພົມ, ເສົາຕົ້ນທີສາມນີ້ຊື່ວ່າຊົມພະນະຄອນ, ເສົາຕົ້ນທີສີ່ຊື່ວ່າທ້າວຂວັນເມືອງ, ເສົາຕົ້ນທີຫ້າຊື່ວ່າເຮືອນທະລະຫຸນ, ເສົາຕົ້ນທີຫົກຊື່ວ່າທ້າວຂຸນພະລັງ, ເສົາຕົ້ນທີເຈັດນີ້ຊື່ວ່າທ້າວບັ້ງໂພຍໄພ, ເສົາຕົ້ນທີແປດນີ້ຊື່ວ່າທ້າວໄຊຍະມຸງຄຸນ, ເສົາຕົ້ນທີເກົ້າຊື່ວ່າໃຈຕັ້ງໝັ້ນຕັ້ງຕໍ່ ປ້ອງຫຼໍ່ຊື່ວ່ານາງຄຳໄຫຼ, ບັງໄງຊື່ວ່ານາງຄຳແກ້ວເດີ, ຂາງຕົງຊື່ວ່າທ້າວອົງອາດ, ແປ້ນກາດຊື່ວ່າທ້າວບຸນເຢັນ, ຝາເຊັນຊື່ວ່າທ້າວສັດຊື່, ລັງສະຍໍຄືຊື່ວ່າທ້າວຄຳແຂງ, ເຄື່ອງງະແນງຊື່ວ່າທ້າວອໍລະໄມ, ອົກໄກ່ຊື່ວ່າທ້າວບຸນໂຮມ, ບ້ານລົມຊື່ວ່າທ້າວບຸນຮຽງ, ຄຽງໄຟຊື່ວ່ານາງຂຸນເຂົາ, ກ້ອນເສົາຊື່ວ່ານາງຄຳຊູ, ປະຕູໜ້າຕ່າງຊື່ວ່ານາງທຽວທອງ, ໝາເຂົ້າຊື່ວ່າທ້າວບຸນໜາ, ຫຼັງຄາຊື່ວ່າທ້າວປົກປ້ອງ, ຍົກຂຶ້ນແລ້ວງາມດີ ອົງຕອງຊື່ວ່າທ້າວບຸນໝັ້ນຂວັນຍືນ. ນອນກາງຄືນຊິຝັນດີມີໂຊກ, ນອນກາງເວັນໂລກໄພກໍບໍ່ມີມາບຽດບຽນໄດ້ເດີ. ນີ້ແຫຼະເພິ່ນວ່າເຮືອນອິນພົມຕົກແຕ່ງ, ເຮືອນພະຍາແຖນແບ່ງໄວ້ໃຫ້ເປັນມູນ. ໃຜໄດ້ຂຶ້ນຢູ່ແລ້ວກໍຄ້ຳຄູນມູນມັ່ງ, ງົວຄວາຍຊ້າງມ້າອັ່ງເຕັມຕູບກະປູກພູນເຕັມເລົ້າ, ລ້ຽງລູກເຕົ້າກະຢູ່ຊຸ່ມກິນເຢັນ. ເຄາະກະບໍ່ເຫັນ ເວນກະບໍ່ມາໃກ້, ມີແຕ່ໄດ້ກັບໄດ້ ມີແຕ່ດີກັບດີ. ນີ້ແຫຼະເດີ ເພິ່ນວ່າເຮືອນເສດຖີ ມີມັ່ງເກົ້າກະກຸມ ເຮືອນຢູ່ຊຸ່ມກິນເຢັນ. ເປັນເພາະສິ່ງຂອງເຈົ້າວາສະໜານຳສົ່ງ, ເຈົ້າຕ້ອງລົງຝົນຕົກລົງມາຊຸ່ມນາເຈົ້າແທ້ນໍ. ເຈົ້າຕ້ອງລ່ອງທອງຄຳອັນລ້ຳຄ່າເອີຍ, ບຸນຫຼາຍຈຶ່ງຄ່ອຍພໍ້ ບຸນໜ້ອຍແມ່ນບໍ່ເຫັນເດີ ເຮືອນຫຼັງນີ້ເດີ. ໂອ້ ວ່າຊັ້ນວ່າ ຄັນເຈົ້າຊິມາຄ້ຳມາຄູນເຮືອນຊານຂອງທ້າວສີທອງ ຊຸມພົນພັກດີ ແລະກະນາງທອງປາງ ແກ້ວສະຫວ່າງນັ້ນ ເຈົ້າໄດ້ຫຍັງມານຳແດ່ນໍ? ໄດ້ມາຫຼາຍອັນຫຼາຍຢ່າງຫຼາຍແນວຢູ່. ທອງຄຳທອງຄູນຈະໄດ້ມານຳບໍ່? ໄດ້ມາ. ກຸບສອງຟ້າ ຜ້າສອງດາວໄດ້ມາບໍ່? ໄດ້ມາ. ສ້ອຍຈິນສ້ອຍຊາຍ ຜ້າຜ່ານສັນສະໄບ ເຂົ້ານ້ຳສາມຕາ ມີດພ້າແລ່ນດາວ ແກ້ວແຫວນເງິນຄຳ ມັນຈະໄດ້ມານຳບໍ່? ໄດ້ມາ. ແຫລູກທອງມອງລູກກົວຈະໄດ້ມານຳບໍ່? ໄດ້ມາ. ຊ້າງມ້າງົວຄວາຍເງິນຄຳໄດ້ມານຳບໍ່? ໄດ້ມາ. ຂອງກິນຂອງຢາກເຫຼົ້າຢາປາປີ້ງເດໄດ້ມານຳບໍ່? ໄດ້ມາ. ປ້າຍໄຟມາຕ້ອນຊ້າງ ປ້າຍຢາມາຕ້ອນແມວຈະໄດ້ມານຳບໍ່? ໄດ້ມາ. ຄຸນພະພຸດພະທຳພະສົງຈະໄດ້ມານຳບໍ່? ໄດ້ມາ. ພໍ່ເຖົ້າຄຳໝັ້ນຄວັນຍືນໄດ້ມານຳບໍ່? ພໍ່ເຖົ້າຄຳໝັ້ນຄວັນຍືນກໍມາ ຍັງເປັນປະມຸກປະທານ ແມ່ນພໍ່ເຖົ້າຄຳໝັ້ນເດີພີ່ນ້ອງເດີ. ອັນ ປາຄຳປາຄູນປາຮັ່ງປາມີຈະໄດ້ມານຳບໍ່? ໄດ້ມາ. ເງິນກີບເງິນບາດເງິນໂດລາເງິນຢູໂຣຈະໄດ້ມານຳບໍ່? ໄດ້ມາ. ລົດຣີໂວ ຟໍຈູເນີ ປຣາໂດ ແລັກຊັສ ແລນໂຣເວີ ແລນຄຣູເຊີ ຈະໄດ້ມານຳບໍ່? ໄດ້ມາ. ເວົ້າເລື່ອງລົດນັ້ນພີ່ນ້ອງເອີຍ ຖ້າພີ່ນ້ອງມີລົດຍີ່ຫໍ້ດີໆ ອອກປີໃໝ່ໆ ສີສົດໃສງາມໆ ເອົາມາຫຼາຍຄັນກໍຍິນດີຕ້ອນຮັບເດີພີ່ນ້ອງເດີ ເພາະວ່າເຮືອນຫຼັງນີ້ເປັນເຮືອນຄຳເຮືອນຄູນ ເຮືອນປັບປຸງຊຸ່ມເຢັນ ໜ້າບ້ານເພິ່ນກໍກວ້າງຂວາງ ຈະລົກກະຫຼາຍ ສະນັ້ນຖ້າວ່າພີ່ນ້ອງມີລົດຫຼາຍ ເອົາມາສະໄຕເພິ່ນກໍຮັບເອົາໝົດເດີພີ່ນ້ອງເດີ. ກະຊັ້ນ ຂ້າພະເຈົ້າຈະໄດ້ໄປປຶກສາຫາລືນຳແມ່ໃຫຍ່ພໍ່ໃຫຍ່ກ່ອນເດີ. ພໍ່ໃຫຍ່ແມ່ໃຫຍ່ເອີຍ ດຽວນີ້ມີພີ່ນ້ອງລູກຫຼານໄດ້ຫາບຫາມເຄື່ອງຂອງມາຫຼາຍສິ່ງຫຼາຍຢ່າງ ມີທັງເງິນກີບ ເງິນບາດ ເງິນໂດລາ ເງິນຢູໂຣ ເພິ່ນກໍໄດ້ມານຳ. ນອກຈາກນັ້ນເພິ່ນຍັງມີລົດຣີໂວ ຟໍຈູເນີ ປຣາໂດ ແລັກຊັສ ແລນໂຣເວີ ແລນຄຣູເຊີ ເພິ່ນກໍໄດ້ມານຳຫຼາຍຄັນ. ພີ່ນ້ອງເອີຍ ເວົ້າເລື່ອງລົດຫັ້ນກໍຄືວ່າແຫຼະເນາະ ຖ້າມີຫຼາຍຄັນກໍເອົາມາ ເພາະວ່າເຮືອນຫຼັງນີ້ເພິ່ນເປັນເຮືອນຄຳເຮືອນຄູນຢູ່ແລ້ວ ໜ້າບ້ານເພິ່ນກວ້າງ ມັນກໍລົດມັນຫຼາຍ. ຂ້າພະເຈົ້າມາແຕ່ປຶກສາຫາລືນຳພໍ່ໃຫຍ່ແມ່ໃຫຍ່ ຈະດິນຈະດອນ ຈະຖິ່ນຈະຖານ ຈະບ້ານຈະເຮືອນເພິ່ນແລ້ວ ເພິ່ນກໍວ່າຖ້າພີ່ນ້ອງໄດ້ຊັບສົມບັດເງິນຄຳຄວາມລ່ຳລວຍ ຮຸ່ງເຮືອງຈະເລີນກ້າວໜ້າ ຫຼາຍສິ່ງຫຼາຍຢ່າງ ເອົາມາຄ້ຳມາຄູນ ເຮືອນຊານສີທອງ ຊຸມພົນພັກດີ ແລະ ຄະນະຂອງບ້ານແກ້ວສະຫວ່າງນີ້ແຫຼະ ເພິ່ນກໍວ່າເຫັນດີເຫັນຊອບພ້ອມແລ້ວ ຈະໃຫ້ພີ່ນ້ອງເບິດທຸກຄົນນັ້ນຂຶ້ນເຮືອນໄດ້ ແມ່ນບໍ່ພີ່ນ້ອງ? ແມ່ນແລ້ວ. ເພາະວ່າເຮືອນຫຼັງນີ້ເປັນເຮືອນຄຳເຮືອນຄູນ ປັບປຸງຊຸ່ມເຢັນຢູ່ແລ້ວ ແມ່ນບໍ່ພີ່ນ້ອງ? ແມ່ນແລ້ວ. ຖ້າວ່າເຫັນດີເຫັນຊອບພ້ອມພຽງກັນຊັ້ນແລ້ວ ຈະໄດ້ມອບໝັ້ນຂັນ ມອບເຮືອນຫຼັງນີ້ໃຫ້ເຈົ້າຂອງເພິ່ນ ຄືເຈົ້າສີທອງ ຊຸມພົນພັກດີ ແລະ ຄະນະຂອງບ້ານແກ້ວສະຫວ່າງນັ້ນ ຮັບເອົາເດີລູກເດີ. ນີ້ ເປັນເຮືອນກັນເດີ ເປັນເຮືອນກັນ ມີຄວາມປັບປຸງຊຸ່ມເຢັນ ໄດ້ຂາຍໝານ ທັງທຸລະກິດການງານການເງິນ ກໍໃຫ້ລາບລື່ນຂຶ້ນເກີນເດີ ບັດນີ້ເດີ ສາທຸ. ມື້ນີ້ເປັນມື້ເປັນໄດ້ເລີກງານ ເລີກງານຍາມດີ ເປັນມື້ສັນວັນຊອບ ມື້ປະກອບວັນດີ ເຈົ້າທຳພິທີຂຶ້ນເຮືອນໃໝ່ຂອງເຈົ້ານີ້ແລ້ວ ເຈົ້າຂຶ້ນໄປຢູ່ແລ້ວ ຂໍໃຫ້ເຈົ້ານີ້ມີແຕ່ຄວາມຢູ່ເຢັນເປັນສຸກ ຢູ່ດີມີແຮງ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ໃຫ້ເຈົ້າຄ້ຳຄູນຄູນສຸກ ໃຫ້ເຈົ້າສ້າງລົດປຸກຂຶ້ນ ໃຫ້ເຈົ້າລ່ຳລວຍເງິນຄຳ ເຈົ້າທຳທຸລະກິດປະກອບກິດຈະການງານ ທັງລາຊະການ ແລະ ວິສາຫະກິດຄ້າຂາຍ ກໍຂໍເກີດອອກອອກຜົນ ຮຸ່ງເຮືອງຈະເລີນກ້າວໜ້າທຸກໆປະການເທີ້ນ. ສາທຸ ພ້ອມກັນ ສາທຸ ສາທຸ ສາທຸ. ຕໍ່ໄປນີ້ຈະໄດ້ງານດ້ານນີ້ເນາະ ຈະໄດ້ເຊີນໃຫ້ພີ່ນ້ອງໝົດທຸກຜູ້ທຸກຄົນນັ້ນຂຶ້ນເຮືອນໄດ້ ແມ່ນບໍ່ພີ່ນ້ອງ? ແມ່ນແລ້ວ. ເພາະວ່າເຮືອນເປັນຄຳຄູນຢູ່ແລ້ວ ແມ່ນບໍ່? ແມ່ນແລ້ວ. ຖ້າເຫັນດີເຫັນຊອບ ຕໍ່ໄປຂ້າພະເຈົ້າຈະຮຽນເຊີນພໍ່ພາມຜູ້ທີ່ນຳໜ້າພາທາງ ມາຈາກເມືອງໝັ້ນຂັນທອງ ເຂດແຂວງແດນອຸດົມສົມບູນນັ້ນ ໃຫ້ມາຮັບເອົາຂັນຫ້ານີ້ເດີ ມາຮັບເອົາຂັນຫ້າ ເພື່ອໄປສະໝັກສະມາກະໄດ້ກ່ອນເດີ ຈັ່ງຊິໄດ້ໃຫ້ຂຶ້ນ. ເພື່ອຫຍັງ? ກໍເພື່ອເອົາຄ້ຳເອົາຄູນ ເອົາໂຊກເອົາລາບ ເອົາລ່ຳເອົາລວຍ ລູກຫຼານຂຶ້ນໄປຢູ່ແລ້ວກໍໃຫ້ລາບລື່ນຂຶ້ນເກີນ ຈະເລີນຮຸ່ງເຮືອງທຸກປະການ ເງິນກໍໄຫຼມາກອງ ທອງຄຳກໍໄຫຼມາເຂົ້າສູ່ຖົງ. ທ່ານສີທອງ ຊຸມພົນພັກດີ ແລະ ນາງທອງ ບາງແກ້ວສະຫວັນ ເຈົ້າທຸກບັນທົ່ວເດີ. ສາທຸ ສາທຸ ສາທຸ. ຕໍ່ໄປບ່າວພໍ່ພາມ ທ່ານເປັນທີ່ ຕໍ່ໄປກໍແມ່ນຊິໄດ້ອ່ານຄຳປາລົບໜ້ອຍໜຶ່ງ ກໍເປັນມື້ເປັນວັນອັນມີມຸງຄຸນເນາະ. ມື້ນີ້ເປັນມື້ວັນພຸດອອກໃໝ່ 3 ຄ່ຳ ເດືອນ 12 ປີເຖາະລາວເຮົາ ກົງກັບວັນທີ 15 ເດືອນ 11/2023 ສາກົນເນາະ. ໝາຍມີຄອບຄົວຂອງທ້າວສີທອງ ຊຸມພົນຄອນດີ ແລະ ນາງທອງບາງ ແກ້ວສະຫວ່າງ ທີ່ບ້ານພູມ່ວງ ກຸ່ມພູຄູນ ນະຄອນປາກເຊ ແຂວງຈຳປາສັກ. ເພິ່ນໄດ້ທຳພິທີຂຶ້ນເຮືອນໃໝ່ ຕ້ອນຮັບເອົາໂຊກເອົາໄຊ ເອົາຄ້ຳເອົາຄູນ ເອົາຮັ່ງເອົາມີ ເອົາລ່ຳເອົາລວຍ ເຂົ້າມາສູ່ຄອບຄົວຂອງເພິ່ນເນາະ. ແລ້ວຜູ້ຂ້ານີ້ຈະໄດ້ພາເພິ່ນທຳພິທີສົມບັດສົມມາອັນໃດ ເພື່ອໃຫ້ຄອບຄົວຂອງເພິ່ນໄດ້ທ່ຽວໄຕ່ ແລະ ຢຽບຂຶ້ນຢຽບລົງ. ຂໍຈົ່ງອະໂຫສິກຳໃຫ້ເພິ່ນເນາະ ເພື່ອບໍ່ໃຫ້ເປັນບາບເປັນເວນໃນຕໍ່ໜ້າ. ຂໍໃຫ້ຄອບຄົວຂອງທ້າວສີທອງ ຊຸມພົນພັກດີ ແລະ ນາງທອງບາງ ແກ້ວສະຫວ່າງນີ້ ມີແຕ່ຄວາມສຸກ ຄວາມຈະເລີນ ຊື້ໄດ້ຂາຍໝານ ທຳທຸລະກິດການງານການເງິນ ເຮັດວຽກທາງລັດ ຫຼື ເອກະຊົນ ກໍໃຫ້ພົບຄວາມສຳເລັດ ລາບລື່ນຂຶ້ນເກີນທຸກໆປະການ ກໍຂ້າເທີ້ນ. ສາທຸ ສາທຸ ສາທຸ. ຕໍ່ໄປກໍຊິໄດ້ເວົ້າຄວາມສົມມາອັນໃດ. ເຮົາຊິໄດ້ຕັ້ງນະໂມກ່ອນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອິຕິປິໂສ ພະຄະວາ ມະຕາຍາມນີ້ ອະທິສາສີ ຕາມລຳດັບວັນມື້ນີ້ ອອກໃໝ່ 3 ຄ່ຳເດືອນ ມື້ນີ້ເປັນວັນພຸດ ອອກໃໝ່ 3 ຄ່ຳເດືອນ 12 ສະຫວັດດີລາໂພ ນະໂມພຸດທາຍະ. ທຸຕິຍຳປິ ອິຕິປິໂສ ພະຄະວາ ມະຕາຍາມນີ້ ອະທິສາສີ ຕາມລຳດັບວັນມື້ນີ້ ເປັນວັນພຸດ ອອກໃໝ່ 3 ຄ່ຳເດືອນ 12 ສະຫວັດດີລາໂພ ນະໂມພຸດທາຍະ. ຕະຕິຍຳປິ ອິຕິປິໂສ ພະຄະວາ ມະຕາຍາມນີ້ ອະທິສາສີ ຕາມລຳດັບວັນມື້ນີ້ ເປັນວັນພຸດ ອອກໃໝ່ 3 ຄ່ຳເດືອນ 12 ສະຫວັດດີລາໂພ ນະໂມພຸດທາຍະ. ສາທຸເດີ ເຈົ້າຜູ້ບັນໄດແກ້ວ ຜູ້ຂ້າຂໍທ່ຽວໄຕ່ ຢ່າໄດ້ມີບາບ ຢ່າໄດ້ມີເວນ ບາດໜ້າທີ່ສູ່ເຈົ້າ ຍິງຊາຍຂຶ້ນພູໄທ ເອົາຕີນໄຕ່ ຢ່າໄດ້ເປັນບາບຮ້າຍ ໜາມສຽນທັງຕີນ ເຈົ້າພຸດຢູ່ດູໜ້າ ບຸດຕາບໍ່ມີພໍ່ ແມ່ທັງສອງເປັນຜູ້ລ້ຽງ ສູ່ເຈົ້າກະຢູ່ເກນ ຢ່າໄດ້ມີເຂັນຂ້ອນ ຜູ້ປອງລ້ຽງລູກຊ່ອຍເດີແມ່ເດີ ຍາມມື້ໃດອີ່ນ້ອຍ ທ່ຽວຂຶ້ນປອງລົງ ບາດຫາງຜິດພັ້ງ ວາງມືພະລາດໜຶ່ງ ຄັນວ່າຫົວແຕກລ້າວ ຂາຫານ ເບິ່ງລູກເບິ່ງຫຼານເດີແມ່ເດີ ຄັນວ່າໂຈນມາຂຶ້ນເທິງເຮືອນໃຫ້ເຈົ້າໄລ່ ໃຫ້ເຈົ້າຮ້ອງຮຽກເອີ້ນເຈົ້າຂອງໃຫ້ຕື່ນມາ ຍາມເມື່ອເຂົ້ານ້ຳຊ້ຳປາ ໃນເຮືອນຫາກເຖິງຂາດ ໃຫ້ແມ່ແລ່ນນັດຕ້ອນ ເອົາຂອງເຂົ້າໃສ່ເຮືອນເດີແມ່ເດີ ວ່າໄຊໂຍ ໂຍ ໄຊໂຍ ໄຊໂຍ ຄຳຄູນ ຄູນ ຄຳຄູນ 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 ຄຳລວຍ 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 ຄຳລວຍ. ຕໍ່ໄປຂຶ້ນເຮືອນໄດ້ແລ້ວບາດນີ້ ບາດນີ້ກ່ອນຊິຂຶ້ນນະ ກະໃຫ້ພີ່ນ້ອງເວົ້ານຳຜູ້ຂ້ານີ້ເດີ ບາດນີ້ ລ້າງຕີນກ່ອນນະນີ້. ເຂົ້າຈຸ້ມຜູ້ສຸກສາງຜູ້ຂຶ້ນ ໂຊກໝານລ່ຳລວຍເງິນຄຳ ຂາໄດ້ຂຶ້ນກ່ອນ ຂາໄດ້ຂຶ້ນກ່ອນ ຂາໄດ້ກໍໄດ້ ຂາຂວານີ້ນະ ຂາຂວາຂຶ້ນກ່ອນ ເພາະວ່າມີທ່າແຮງເດ້ຂວາ ຂຶ້ນເລີຍທີ່ລະ ບາດນີ້ກໍຊິໄດ້ພາພີ່ພານ້ອງເວົ້າອີກບາດໜຶ່ງ ເພື່ອໃຫ້ຄຳໃຫ້ຄູນເດີ ເວົ້ານຳຜູ້ຂ້າເດີ ຢຽບບາດໜຶ່ງໃຫ້ໄດ້ເງິນໝື່ນແລ່ນມາຮ້ອງ ຢຽບບາດສອງໃຫ້ໄດ້ເງິນແສນເງິນລ້ານແລ່ນມາເຂົ້າ ຢຽບບາດສາມໃຫ້ໄດ້ຊ້າງມ້າເຕົ້າແລ່ນເຂົ້າມາໂຮມ ຢຽບບາດສີ່ໃຫ້ມີທາສີທາສາແລ່ນມາຊ່ອຍ. ຢາກບັນຫາເຈັບປວດໄຂ້ເຮືອນນີ້ບໍ່ໃຫ້ມີ. ຢາກບາດຫົກໃຫ້ໄດ້ເປັນເສດຖີເງິນລ້ານເງິນໂກດ. ຢາກບາດເຈັບໃຫ້ໄດ້ພົ້ນໂທດພັນທະນາ. ຢາກບາດແປດໃຫ້ໄດ້ເປັນພະຍາຫົວໜ້າໝູ່. ຢາກບາດເກົ້າໃຫ້ເງິນຄຳໄຫຼຫຼັ່ງເຂົ້າມື້ລະ 900 ລ້ານ ບ້ານໜ້າຢູ່ເດີ. 900 ລ້ານ 900 ລ້ານ ໄຊໂຍ. ຖືວ່າຈົບພິທີເນາະ. ບັດນີ້ເຮົາກໍຊິໄດ້ໄປເຂົ້າປະຕູ ເຂົ້າຫ້ອງເຂົ້າປະຕູໄຫວ້ພະກັນເດີ. ເຂົ້າມາໄຫວ້ພະນຳກັນເດີທຸກຄົນເດີ.